ອນນີ້ລາເອັກຈະພາທຸກຄົນໄປນັ່ງຊິວຊົມວິວນ້ຳຂອງເນາະ ທຸກຄົນເນາະ. ວ້າວ ງາມຄັກແທ້ພີ່ນ້ອງເອີຍ. ຫຼາຍຄັກເນາະ. ໂອ້ ຫອມຄັກແທ້ແມ່ຄ້າເອີຍ. ຂາຍຈັ່ງໃດ? ໂອ້ ລາຄາບໍ? ຖ້າເປັນ ໂດຍ ເງິນບາດລະກະ 300 ບາດ ຕໍ່ມື້. ຕໍ່ມື້. ອໍ ຖ້າເປັນເງິນກີບ? ຖ້າເປັນເງິນກີບລະ 180,000. 180,000 ຕໍ່ມື້ເນາະ. ຕໍ່ມື້. ອໍ ບໍ່ທຸກຄົນ ຕອນນີ້ລາເອັກກະຢູ່ທີ່ຮ້ານທາງລຸ່ມເນາະ ຂອງເຮືອນພັກທີ່ລາເອັກພັກໃນມື້ນີ້ເນາະ. ໝ່ອງນີ້ເປັນໝ່ອງເຂົາເຈົ້າກິນເຂົ້າເນາະ ຍາມມື້ເຊົ້າເນາະທຸກຄົນ. ກະຈະມີທາງເຮືອນພັກນະ ເພິ່ນຈະມີອາຫານໃຫ້ເຮົາເວລາ 7 ໂມງເນາະທຸກຄົນເນາະ. ຍາມເຊົ້າເຮົາສາມາດລົງມາກິນເຂົ້າໄດ້ທຸກຄົນເນາະ. ດຽວລາເອັກຈະຢູ່ມຸມໃກ້ໆເນາະ ຊິຖ່າຍເຮືອນພັກໃຫ້ທຸກຄົນເບິ່ງເນາະ. ຍັງບໍ່ໄດ້ຖ່າຍໃຫ້ທຸກຄົນເບິ່ງແບບງາມໆເລີຍທຸກຄົນ. ອັນນີ້ຄືບັນຍາກາດໃຈກາງເມືອງເລີຍເນາະທຸກຄົນເນາະ ກະວ່າໄດ້ເນາະ ຂອງເມືອງທ່າແຂກ ແຂວງຄຳມ່ວນ. ໂຕ ທຸກຄົນ ເອົາ ທຸກຄົນ ຕອນນີ້ລາເອັກກະຢູ່ທີ່ເຮືອນເນາະ ໝ່ອງທີ່ເຂົາເຈົ້າເຊົ່າລົດເນາະທຸກຄົນ. ເພາະວ່າລາເອັກຕ້ອງໄດ້ເຊົ່າລົດຈັກເນາະ ມື້ອື່ນນະຊິໄດ້ເດີນທາງ ຫຼືວ່າອອກທຣິບເນາະ ແຖວເຂດເມືອງທ່າແຂກນີ້ແຫຼະທຸກຄົນເນາະ ຫຼືວ່າບາງທີກະຊິໄປທາງຍົມມະລາດ ທາງມະຫາໄຊເນາະທຸກຄົນ. ໝ່ອງນີ້ເປັນໝ່ອງເຊົ່າລົດເນາະ ຢູ່ເມືອງທ່າແຂກທຸກຄົນເນາະ. ສຳລັບຜູ້ໃດທີ່ຢາກມາທ່ຽວກະສາມາດເຊົ່າໄດ້ເນາະ. ດຽວເຮົາຈະມາຖາມລາຄານຳກັນວ່າເພິ່ນໄລ່ຈັ່ງໃດ ເພິ່ນໄລ່ມື້ຈັ່ງໃດທຸກຄົນ. ຄືເຮົາເຊົ່າລົດນະທຸກຄົນ. ໄປ ດຽວເຮົາໄປຖາມນຳກັນເນາະ. ໂອເຄທຸກຄົນເນາະ ເປັນໝ່ອງເຊົ່າລົດ ຈະມີລົດຄລິກເນາະ ເພິ່ນກະລ້າງໄວ້ຕະຫຼອດເລີຍ ເພິ່ນລ້າງໄວ້ຕະຫຼອດເລີຍ. ອັນນີ້ຄືລົດທີ່ເຮົາຈະເຊົ່າເນາະທຸກຄົນເນາະ ເປັນລົດຮອນດ້າເວຟນີ້ເນາະ. ຖາມແດ່ ລາຄາຈັ່ງໃດ? ໂອ້ ລາຄາບໍ? ຖ້າເປັນ ໂດຍ ເງິນບາດລະກະ 300 ບາດ ຕໍ່ມື້. ຕໍ່ມື້. ອໍ ຖ້າເປັນເງິນກີບ? ຖ້າເປັນເງິນກີບລະ 180,000. 180,000 ຕໍ່ມື້ເນາະ. ຕໍ່ມື້. ອໍ ຄືເອົາໄປທ່ຽວກ່ອນ ຄ່ອຍມາແລ້ວຄ່ອຍຈ່າຍໄດ້ບໍ່? ໄດ້ ບໍ່ເປັນຫຍັງ. ໄດ້ເນາະ. ໂອເຄທຸກຄົນ ເພິ່ນກະມີແຖມໃຫ້ໝວກກັນນັອກເນາະ. ລາເອັກກະຊິໄດ້ເດີນທາງປະມານ 5 ມື້ ຫຼືວ່າ 6 ມື້ ປະມານນີ້ແຫຼະທຸກຄົນເນາະ. ນີ້ ກິນນ້ຳເດີ. ອໍ ກິນນ້ຳ ກິນກ້ວຍເດີ. ເບິດເມືອງທ່າແຂກຢູ່ໝ່ອງດຽວນີ້ບໍ່ ທີ່ວ່າເຊົ່າລົດ ຫຼືວ່າມີຫຼາຍໝ່ອງ? ກະມີຫຼາຍບ່ອນ. ເອີ ມີຫຼາຍບ່ອນເນາະ ມີຫຼາຍບ່ອນຢູ່ທຸກຄົນເນາະ. ອັນນີ້ເປັນຮ້ານຫຍັງເພິ່ນເອີ້ນວ່າ? ຮ້ານມີໄຊເຈົ້າ. ອໍ ຮ້ານມີໄຊເຊົ່າລົດຈັກເນາະທຸກຄົນເນາະ. ມື້ລະແສນປາຍເນາະ ທີ່ວ່າເຮົາເຊົ່ານະ ເຮົາສາມາດຂີ່ເລາະໄປແຖວເມືອງໄດ້ ຫຼືວ່າໄປແຖວເຂດບ້ານນອກກະໄດ້ທຸກຄົນເນາະ. ນີ້ເນາະ ເປັນໝ່ອງນີ້ເລີຍ ຢູ່ປະມານກະ ໜ້າຊິວ່າປະມານໃຈກາງຕົວເມືອງເນາະ. ລົດກະໃໝ່ໆເລີຍທຸກຄົນ. ໂອເຄເນາະ ນີ້ເນາະ ທາງເອື້ອຍເພິ່ນບອກວ່າ ແຄ່ພຽງວ່າຮັກສາລົດດີໆ ປະມານນີ້ເລີຍທຸກຄົນ. ໂອເຄທຸກຄົນ ເຮົາໄດ້ເຊົ່າລົດເປັນທີ່ຮຽບຮ້ອຍແລ້ວຕອນນີ້ເນາະ. ນີ້ລົດໃໝ່ໆເລີຍ ລົດຮອນດ້າເນາະ. ດຽວມື້ອື່ນເຊົ້າເຮົາຈະອອກທຣິບນຳກັນເລີຍທຸກຄົນ. ນີ້ເນາະ ໄປທຸກຄົນ ເລັດສ໌ໂກ. ທຸກຄົນ ກ່ອນລາເອັກທີ່ຈະກັບເຮືອນພັກເນາະ ດຽວລາເອັກຈະພາທຸກຄົນຍ່າງເລາະ ຫຼືວ່າຣີວິວຕົວເມືອງ ຫຼືວ່າຕະຫຼາດເນາະທຸກຄົນເນາະ. ດຽວເຮົາຍ່າງນຳກັນ ຂີ່ລົດໄປນຳກັນນີ້ລະ. ໂອ້ ບັນຍາກາດດີແທ້ທຸກຄົນເອີຍເນາະ. ເມືອງທ່າແຂກນີ້ຄືແບບຈະເລີນຫຼາຍນີ້ທຸກຄົນເດີເນາະ ຈະເລີນຫຼາຍ. ຕ້ອງລະວັງເດີທຸກຄົນເດີ. ໂອ້ ໝ່ອງນີ້ເປັນຕະຫຼາດເນາະ ຕະຫຼາດຂາຍຂອງກິນທຸກຄົນ. ຕອນນີ້ກະລົດຕິດໄຟແດງເນາະ. ຂຽວແລ້ວ. ໃຫ້ທຸກຄົນເລາະນຳກັນ. ໂອ້ ສຸດຍອດຫຼາຍເນາະ. ເມືອງທ່າແຂ ແຂກ. ທາງນີ້ຈະເປັນຕະຫຼາດຂາຍພວກໝາກໄມ້ໝາກຕອກເນາະທຸກຄົນເນາະ. ແຍກໄປແຍກມາເນາະ ຖະໜົນຫົນທາງ. ລາເອັກນະ ຊິຈຳທາງອອກໄດ້ບໍ່ຈັກໜ້ອຍນີ້? ອັນນີ້ເປັນຕະຫຼາດຂາຍຂອງກິນເນາະທຸກຄົນ. ເອົາ ໂອເຄທຸກຄົນ ດຽວລາເອັກຈະພາທຸກຄົນມາເລາະຕະຫຼາດທ່າແຂກນຳກັນເນາະ. ໝ່ອງນີ້ໜ້າຈະເປັນຕະຫຼາດໃຫຍ່ເລີຍທຸກຄົນເນາະ. ດຽວລາເອັກຈະພາທຸກຄົນມາເບິ່ງຂອງກິນຂອງຢາກເນາະ. ດຽວຈະພາເລາະມາເບິ່ງຄ່າວໆນີ້ແຫຼະທຸກຄົນເນາະ. ເງິນບໍ່ຫຼາຍທຸກຄົນ ແຕ່ຈະພາທຸກຄົນເລາະເນາະ. ມາເບິ່ງນຳກັນ. ນີ້ທຸກຄົນ ຊີ້ນໝູເນາະ. ໂອ້ ພວກຊີ້ນໝູ ຫຼືວ່າພວກຂະໜົມເຂົ້າຕົ້ມນີ້ເນາະ ໂຄດຫຼາຍເລີຍທຸກຄົນ. ປາດເນາະ ຍາມມື້ແລງນີ້ຄົນກຳລັງມາຫຼາຍໆເລີຍ ຄິດວ່າທຸກຄົນ. ເບິ່ງ ເນາະ ພວກຜັກ ພວກໄມ້ ໝາກໄມ້ ເຫັດ ອີ່ຫຍັງຕ່າງໆ ໂຄດຫຼາຍເລີຍ. ຈະເປັນໝາກແຕງເນາະ. ດຽວຈະພາທຸກຄົນມາເບິ່ງປານ້ຳຂອງເນາະ. ໝ່ອງນີ້ເປັນປານ້ຳຂອງທຸກຄົນ. ໂອ້ ຊິເອົາປາໃນນີ້ ຫຼາຍຄັກເນາະ. ທຸກຂອງກິນຂອງຢາກໂຄດຫຼາຍເລີຍທຸກຄົນ. ໂອ້ໂຫ ເປັນມັນໃຫຍ່ຄັກແທ້. ປາໂຈກ ປາໂຈກໃຫຍ່. ໂອ້ ໝາກສາລີຂາຍຈັ່ງໃດ? ໝາກສາລີໄມ້ລະ 20 ໄມ້ລະ 20 ເນາະ. ອໍ ອັນນີ້ 20 ພັນເນາະ. ໂດຍ ເອົາໃຫ້ແດ່ມັດໜຶ່ງ. ປານ້ຳຂອງຫຼາຍເນາະແຖວນີ້ເນາະ. ຫຼາຍ. ອໍ ຢູ່ໃກ້ນ້ຳຂອງນະ ມັນກໍຫຼາຍ ເນາະ. ຂອງປາໂຕໃຫຍ່ ປາໂຕໃຫຍ່ເນາະ. ຍາມຕະຫຼາດນີ້ຄືຍາມມື້ເຊົ້າ ຫຼືວ່າຍາມມື້ແລງເຂົາມາຂາຍຫຼາຍນະ? ຍາມມື້ແລງ ຍາມມື້ແລງນີ້ບໍ່? ອໍ ເປັນຕະຫຼາດແລງເດ້ ເປັນຕະຫຼາດແລງເນາະ. ຕະຫຼາດເຊົ້າຢູ່ທາງໃດຊະ? ຢູ່ທາງພຸ້ນອີກບໍ່? ໄກ ໄກ ຫຼັກ 3 ໂດຍ ໂດຍ ໃຈເດີ. ຂອບໃຈ ຂອບໃຈ. ມີພວກ ໜ້າຈະມີປາທະເລເນາະ ປາທູ ຫຼືໄກ່ ຫຍັງປະມານນີ້ທຸກຄົນ. ປີກໄກ່ ປີກໄກ່. ມີຈານເນາະ. ໂອ້ ຫອມຄັກແທ້ແມ່ຄ້າເອີຍ. ໄມ້ເທົ່າໃດລະນີ້? 3000 ເນາະ. ໄດ້ຫຍັງລະດຽວນີ້? ອັນເທົ່າໃດອັນນີ້? ປັນດຽວກິນ ຍັບເຂົ້າມາລູກ ຕັນຫ້າເບິ່ງ ເຂົາຈະມາ 10,000. ໂອເຄ ໄປຊື້ຊີ້ນແລ້ວກະໄປ ຍ່າງເທີ ຍ່າງເທີ ຫົກໄມ້ບໍ່ໄດ້ບໍ່? 10,000. ແນ່ ສອງໄມ້ນີ້ ດຽວມາຊິມເບິ່ງເນາະ. ນີ້ເປັນຈານເນາະ. ອັນນີ້ສອງໄມ້ ອັນນີ້ສອງໄມ້. ໂອເຄ 10,000 ເນາະ. ດຽວມາຊິມເບິ່ງເນາະ ປີ້ງເອັນທ່າແຂກ ຄິດວ່າແຊບລະ. ໃຈ ໃຈ ໃນຕອນນີ້ກະຊິມີຄົນມາຫາຊື້ຂອງກິນຂອງຢາກຫຼາຍເນາະ ຍາມມື້ແລງນີ້. ໂອ້ ເຂົາເຈົ້າກຳລັງມາທຸກຄົນເນາະ. ແມ່ຄ້າເພິ່ນບອກວ່າຍາມມື້ແລງນີ້ແຫຼະຄົນຈະມາຊື້ຫຼາຍເນາະ ເພາະວ່າໝ່ອງນີ້ເປັນຕະຫຼາດແລງເນາະ. ຕະຫຼາດເຊົ້າກະຊິຢູ່ທາງພຸ້ນອີກທຸກຄົນ ອີກໂຊນໜຶ່ງເນາະ ຂອງເມືອງທ່າແຂກເນາະ. ທາງນີ້ກໍຈະເປັນ ອູ້ ທາງນີ້ກໍຍັງມີໝ່ອງຂາຍຊີ້ນໝູເນາະ ນີ້ທຸກຄົນ ຊີ້ນໝູ ມີຊີ້ນໝູ ມີອົວ ມີຫຍັງປະມານນີ້ແຫຼະເນາະ. ຕະຫຼາດໃຫຍ່ເຕີບເນາະ ພຸ້ນ ໂຄ້ງໄປຮອດພຸ້ນເລີຍເນາະທຸກຄົນ. ປາດ ຕະຫຼາດໃຫຍ່ອີ່ຫຼີທຸກຄົນ ຕະຫຼາດເມືອງທ່າແຂກເນາະ. ນີ້ ພວກຜັກ ພວກໝາກແຕງເນາະ ໂອ້ ໂຄດຫຼາຍ ແລ້ວກະປານ້ຳຂອງກະຫຼາຍເນາະ. ເລາະມາເບິ່ງຄ່າວໆເນາະ ເປັນຄັ້ງແລກຂອງລາເອັກທີ່ຈະໄດ້ເລາະຕະຫຼາດເບິ່ງກ່ອນທຸກຄົນ. ຟັງບໍ່ຄ່ອຍເຂົ້າໃຈເນາະ. ເຈົ້າພາໄຕ້ບໍ? ຂ້ອຍ ແມ່ນ ຂ້ອຍມາແຕ່ເຊໂປນ. ເອີ ພວກເຊໂປນເຂົາຊິເວົ້າ ຍ່າງວ່າຊັ້ນລະ ບ້ານປ້າລະຜູ້ໄທ ຢາກໄດ້ໄປ ທາງນີ້ຜູ້ໄທບໍ? ບໍ່ ເອີຍ ຢູ່ຊຳເໜືອ ເອີຍ ມາຢູ່ທ່າແຂກຊື່ໆ. ໂອ້ ປົກກະຕິເຂົາກໍເວົ້າລາວພາສາກາງນະ ຄົນທ່າແຂກເນາະ. ເອີຍ ວ່າຜູ້ໄທບາດນີ້ ແສນໜຶ່ງ ຄົນ ແສນໜຶ່ງ ຄົນຕ່າງຖິ່ນເວົ້າກະ ເຂົາຮູ້ຈັກແລ້ວເນາະ ມາແຕ່ໄກເນາະ. ເອີ ຟັງກັນບໍ່ຮູ້. ແມ່ນ ແສນໜຶ່ງ ໂອເຄ ແສນໜຶ່ງ ຄວນເຕີມນ້ຳມັນ 100,000 ກີບ ເພາະຊິໄດ້ເດີນທາງມື້ອື່ນເຊົ້າເນາະ. ຕອນນີ້ລາເອັກຈະພາທຸກຄົນໄປນັ່ງຊິວຊົມວິວນ້ຳຂອງເນາະ ທຸກຄົນເນາະ. ປາດ ງາມຄັກແທ້ພີ່ນ້ອງເອີຍ ປາດ ພີ່ນ້ອງ. ນີ້ຄືນ້ຳຂອງເດີ ໂຕ ທຸກຄົນ ທາງນັ້ນກໍຈະເປັນຝັ່ງໄທເລີຍເນາະ. ໂອ້ ຄົນມາທ່ຽວຊົມວິວລິມນ້ຳຂອງຫຼາຍເນາະ ແຄມຂອງຫຼາຍ. ໂອ້ ບັນຍາກາດເນາະ ຢູ່ແຄມຂອງກະຊິໜາວອີກໄດ໋ພີ່ນ້ອງເນາະ ເພາະວ່າມັນມີລົມພັດເນາະ ຈາກ ອາຍມັນຂຶ້ນຈາກນ້ຳປະມານນີ້ແຫຼະເນາະ. ໂອ້ ຝັ່ງໄທພີ່ນ້ອງ. ເຈົ້າ ຍາມມື້ແລງກະຊິມີຄົນແລ່ນມາອອກກຳລັງກາຍຫຼາຍເນາະ. ມາ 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 ພີ່ນ້ອງ ຂີ່ລົດເລາະລິມໂຂງ ນ້ຳຂອງ ຫຼືວ່າແຄມຂອງນຳກັນເນາະ. ໂອ້ຍ ຈໍຄັກ Let's go. ໂອ້ໂຫ ນີ້ເນາະ ເບິ່ງເນາະ ຄົນທີ່ມາຢືນຊົມວິວແຄມຂອງເນາະ. ໂອ້ ຫຼາຍຈຸດຫຼາຍໝ່ອງຂະໜາດເລີຍ ເຫັນບໍ່ທຸກຄົນ? ໂອ້ໂຫ ທຸກຄົນ ນີ້ເປັນຮ້ານອາຫານເນາະ ເວສຕາ. ໂອ້ ຮ້ານອາຫານໃຫຍ່ຄັກພີ່ນ້ອງເອີຍ. ນີ້ເນາະ ປາດ ລິມຂອງເລີຍ ແຄມຂອງເລີຍທຸກຄົນ. ແລະ ທາງນີ້ກໍຈະມີຕຶກໃໝ່ເນາະ ກຳລັງສ້າງອີກ. ນີ້ແຫຼະທຸກຄົນເນາະ ຖ້າບໍ່ໄດ້ອອກຈາກເຮືອນກະບໍ່ໄດ້ເຫັນບັນຍາກາດໝູ່ບ້ານຂອງເຂົາເຈົ້າແບບນີ້ເນາະ ບໍ່ໄດ້ເຫັນເມືອງໃຫຍ່ຈັ່ງຊີ້ທຸກຄົນ. ລະເອກກໍເລີຍຕັດສິນໃຈອອກທ່ຽວ ຢາກມາເຫັນເນາະ ວ່າເຂົາເຈົ້າໃຊ້ຊີວິດຈັ່ງໃດເນາະ ຢູ່ໃນເມືອງ. ຖ້າເປັນບ້ານນອກບ້ານນາຈາກເຮົາກະຫາຢູ່ຫາກິນຕາມປ່າຕາມດົງເນາະທຸກຄົນເນາະ. ງາມຂະໜາດເລີຍທຸກຄົນເອີຍ. ທ່າແຂກ ຜູ້ສາວທ່າແຂກສອງຄົນກຳລັງຍ່າງເລາະ.